ບໍ່ ເຈົ້າບ້ານນີ້ສ້າງບ້ານໄດ້ຈັກຫຼັງ ເຮັດແບບນີ້ນະ ບ່າວສົມໝາຍ? ປະມານ 10 ກວ່າຫຼັງ. ປາດໂທ້ ປະເທດເຮົາມີບໍ່ແບບນີ້? ຫາຍາກ. ໂອ້ ບໍ່ມີ. ບໍ່ມີເລີຍບໍ່? ບໍ່ມີ. ບ້ານຂ້ອຍກໍບໍ່ມີນີ້ ບ້ານຂ້ອຍ ຊິເອົາຫຍັງໄປຂັດກັນເນາະ ບ້ານນີ້ກຳລັງພັດທະນາ ບ້ານເຮົາ ບ້ານຄຽງຂ້າງ ປະເທດຄຽງຂ້າງພັດທະນາໄປແລ້ວເດ້. ໂອ້ໂຫ ອັນນີ້ກຳລັງພັດທະນາ ທີ່ເຮົາກຳລັງພັດທະນາ. ໂອ້ ງາມອີ່ຫຼີເນາະ. ທັກທາຍສະບາຍດີພີ່ນ້ອງ ພົບພໍ້ກັນອີກແລ້ວເນາະ ກັບບ່າວໄຊພາເລາະ. ມື້ນີ້ບ່າວໄຊໄດ້ມາເຫັນສະຖານີສະຫຍາມພາລາກອນທຸກຄົນ. ນີ້ຄືຍິ່ງໃຫຍ່ອະລັງການທຸກຄົນ ເບິ່ງແດ່ພີ່ ໂຄງສ້າງເນາະພີ່ນ້ອງ. ເບິ່ງເອົາເສົາພີ່ນ້ອງ ໂອ້ໂຫ ຂັ້ນຕ່ຳເສົາລະ 2-3 ລ້ານບາດທຸກຄົນ. ນີ້ຄືສະຖານີສະຫຍາມພາລາກອນ ພີ່ນ້ອງເບິ່ງເອົາຄວາມງາມ ຄວາມຈະເລີນ ຄວາມຍິ່ງໃຫຍ່ ປະເທດໄທພີ່ນ້ອງ. ພໍ່ແມ່ທາງບ້ານເບິ່ງເອົາເດີ ນີ້ຄືປະເທດໄທເນາະ ໃຫ້ເບິ່ງເອົາພີ່ນ້ອງ ບໍ່ແມ່ນບ່າວໄຊເວົ້າເອົາເນາະ. ນີ້ຄືເຫັນກັບຕາພີ່ນ້ອງ ປາດໂທ້ ຄັ້ງແລກຂອງບ່າວໄຊໄດ້ເຫັນແບບນີ້. ນີ້ເບິ່ງເອົາພີ່ນ້ອງ ຄວາມຍິ່ງໃຫຍ່ອະລັງການເນາະ. ເບິ່ງເອົາຖະໜົນຫົນທາງ ຫຼືວ່າບຸດບາດພີ່ນ້ອງ ຄວາມສະອາດ ຄວາມສວຍງາມເນາະທຸກຄົນ. ນີ້ຄືປະເທດໄທທີ່ເພິ່ນພັດທະນາ ແລະ ຈະເລີນແລ້ວທຸກຄົນ. ນີ້ເບິ່ງເອົາ ນີ້ຄືສະຖານີເນາະພີ່ນ້ອງ. ນີ້ທີ່ບ່າວໄຊໃຫ້ເບິ່ງນີ້ຄືສະຫຍາມພາລາກອນເນາະ ສະຖານີ. ປາດໂທ້ ບ່າວໄຊກຳລັງເຫັນເນາະພີ່ນ້ອງ. ນີ້ແຫຼະ ຄວາມໃຫຍ່ ຄວາມຈະເລີນຂອງປະເທດເພິ່ນເນາະພີ່ນ້ອງ. ປາດໂທ້ ບ່າວໄຊເຫັນແລ້ວອອນຊອນປະເທດອີ່ຫຼີພີ່ນ້ອງ. ໃຜບໍ່ເຄີຍມາປະເທດໄທ ມາເລີຍເດີພີ່ນ້ອງ. ນີ້ແຫຼະພີ່ນ້ອງ ຄວາມສວຍງາມເນາະ. ມື້ນີ້ບ່າວໄຊມາກັບບ່າວສົມໝາຍເນາະພີ່ນ້ອງ. ສຳບາຍດີບ່າວສົມໝາຍ. ໂອ້ ບ່າວສົມໝາຍ ເຈົ້າເຄີຍເຫັນບໍ່ແບບນີ້ ບ້ານເຈົ້ານະ ເຄີຍເຫັນບໍ່? ບໍ່ເຄີຍເຫັນເນາະ. ແມ່ນບໍ່? ຄັ້ງແລກຂອງບ່າວສົມໝາຍທີ່ເດີນທາງໄປເຫັນແບບນີ້. ປາດໂທ້ ລົດໄຟຍັງຄືມັນຫຼາຍລາງ ຫຼາຍເສັ້ນຫຼາຍສາຍ. ແມ່ນບໍ່ບ່າວສົມໝາຍ? ຍັງ ປາດໂທ້ ຍິ່ງໃຫຍ່ອະລັງການ ງານສ້າງອີ່ຫຼີທຸກຄົນ. ບໍ່ ເຈົ້າບ້ານນີ້ສ້າງບ້ານໄດ້ຈັກຫຼັງ ເຮັດແບບນີ້ນະ ບ່າວສົມໝາຍ? ປະມານ 10 ກວ່າຫຼັງ. ປາດໂທ້ ປະເທດເຮົາມີບໍ່ແບບນີ້? ຫາຍາກ. ໂອ້ ບໍ່ມີ. ບໍ່ມີເລີຍບໍ່? ບໍ່ມີ. ບ້ານຂ້ອຍກໍບໍ່ມີນີ້ ບ້ານຂ້ອຍ ຊິເອົາຫຍັງໄປຂັດກັນເນາະ ບ້ານນີ້ກຳລັງພັດທະນາ ບ້ານເຮົາ ບ້ານຄຽງຂ້າງ ປະເທດຄຽງຂ້າງພັດທະນາໄປແລ້ວເດ້. ໂອ້ໂຫ ອັນນີ້ກຳລັງພັດທະນາ ທີ່ເຮົາກຳລັງພັດທະນາ. ໂອ້ ງາມອີ່ຫຼີເນາະ ບ່າວສົມໝາຍ ໃຫຍ່ແຮງອີ່ຫຼີເນາະ. ໃຫຍ່ ອະລັງການອີ່ຫຼີ. ອັນນີ້ຄືຢູ່ທີ່ສະຫຍາມເນາະພີ່ນ້ອງເນາະ. ແມ່ນບໍ່? ນີ້ຄືສະຫຍາມ ສະຫຍາມເນາະພີ່ນ້ອງ. ດຽວຊິເບິ່ງ ຫັນໄປເບິ່ງວ່າພີ່ນ້ອງຢາກເຫັນບັນໄດຂຶ້ນໄປສະຫຍາມບໍ່ ສີເປັນແບບໃດ ແບບໃດ ເອົາໄປເບິ່ງ ເລີຍ. ເບິ່ງເອົານີ້ ເບິ່ງນີ້ ຂະໜາດບັນໄດເນາະພີ່ນ້ອງ ເຂົາເຈົ້າຍັງສ້າງແບບສີຢ່າງນີ້ພີ່ນ້ອງ. ເບິ່ງເອົານີ້ ນີ້ຄືທາງຂຶ້ນພີ່ນ້ອງ. ປາດໂທ້ ຍິ່ງໃຫຍ່ອະລັງການແຮງປະເທດໄທນີ້ທຸກຄົນ. ໃຜບໍ່ມາກະເບິ່ງຄລິບບ່າວໄຊເອົາເດີພີ່ນ້ອງເນາະ. ພໍ່ແມ່ທາງບ້ານເບິ່ງເອົານີ້ ລູກຖ່າຍໃຫ້ເບິ່ງນີ້. ເປັນຫຍັງລູກຄືບໍ່ຢາກກັບບ້ານ? ກໍຍ້ອນວ່າປະເທດໄທມີໝ່ອງດູໝ່ອງໃຫ້ເບິ່ງ ຄວາມຈະເລີນຂອງປະເທດເພິ່ນກ້າວໜ້າຢ່າງເຫັນກັບຫູກັບຕາເລີຍ. ພໍ່ແມ່ເອີຍ ເບິ່ງເອົາ ເບິ່ງເອົາ ນີ້ຄືປະເທດໄທ. ນີ້ເບິ່ງເອົາພີ່ນ້ອງ ຄວາມສວຍງາມບໍ່ ຄືຖະໜົນສະກາຍວອກມື້ນີ້ພີ່ນ້ອງ ຍິ່ງໃຫຍ່ອະລັງການທຸກຄົນ. ຖະໜົນຫົນທາງ ບໍ່ວ່າລົດວ່າຫຍັງເນາະ ເບິ່ງເອົານີ້. ປາດໂທ້ ບ່າວໄຊອອນຊອນປະເທດເພິ່ນແຮງອີ່ຫຼີເນາະ. ຄວາມພັດທະນາ ຄວາມສ້າງຍິ່ງໃຫຍ່ອະລັງການເນາະ ຄືປະເທດໄທມັນຄົບພີ່ນ້ອງ. ເບິ່ງແດ່ຖະໜົນຫົນທາງລົດວິ່ງເນາະ. ນີ້ຄືສະຫຍາມ ຖືວ່າໃນເມືອງແຫຼະທຸກຄົນເນາະ. ບ່າວໄຊມາເຫັນຈຸດນີ້ອຶ້ງເລີຍພີ່ນ້ອງ. ປ້າ ເພິ່ນສ້າງໄດ້ຈັ່ງໃດເນາະ ລົດໄຟຟ້າວິ່ງໄດ້ເທົ່າໃດເລນຜູ້ໃດທຸກຄົນ. ໂອ້ ສຸດຍອດ ສຸດຍອດ. ນີ້ຄືປະເທດໄທ ທຳອະໄລກໍໄດ້ທຸກຢ່າງ. ເອົາ ພີ່ນ້ອງນີ້ເນາະ ນີ້ຄືທາງເຂົ້າສະຫຍາມພາລາກອນເນາະ ຄືວ່າສະຖານີລົດໄຟຟ້າພີ່ນ້ອງ. ນີ້ຄືສະຖານີສະຫຍາມພີ່ນ້ອງ ສູນຈຸດລວມຢູ່ຕົງນີ້ເນາະ. ລົດໄຟຟ້າຢູ່ຈຸດໃດ ເພິ່ນກໍຊິມາຢູ່ໝ່ອງນີ້ເນາະພີ່ນ້ອງ. ຊິຕໍ່ສາຍໃດສາຍໃດກໍຄືແຖວນີ້ແຫຼະທຸກຄົນ. ນີ້ເບິ່ງເອົາພີ່ນ້ອງ ນີ້ ສະກາຍວອກເນາະພີ່ນ້ອງ ປະເທດໄທ ຕິດຕໍ່ກັບສະຖານີສະຫຍາມພີ່ນ້ອງ. ປາດໂທ້ ເບິ່ງເອົາໃນຄວາມສະອາດເນາະພີ່ນ້ອງ. ຄົນເດີນສັນຈອນໄປມາຢ່າງຫຼາຍເລີຍພີ່ນ້ອງເນາະ. ນີ້ຄືສະຖານີແຖວສະຫຍາມເນາະພີ່ນ້ອງ ຢູ່ສູນຈຸດລວມ ສູນຈຸດລວມຂອງສະຖານີເນາະ. ຊິຕໍ່ໄປສາຍໃດສາຍໃດກະຢູ່ແຖວນີ້ແຫຼະພີ່ນ້ອງເນາະທຸກຄົນ. ປາດໂທ້ ນີ້ແຫຼະຄວາມຍິ່ງໃຫຍ່ອະລັງການພີ່ນ້ອງ ລົດໄຟຟ້າວິ່ງໄປເນາະ. ນັ້ນຄືສາຍສີຂຽວພີ່ນ້ອງ ນີ້ຄືສະຖານີສະຫຍາມທຸກຄົນ. ຄວາມສວຍງາມເນາະ ນີ້ແຫຼະປະເທດໄທ. ໂອ້ໂຫ ພີ່ນ້ອງເນາະ ພີ່ນ້ອງ ນີ້ຄືຖະໜົນຫົນທາງເນາະພີ່ນ້ອງເນາະ. ເບິ່ງເອົາ ນີ້ຄືຄວາມສັນຈອນ ຫຼືວ່າລົດວິ່ງໄປເນາະພີ່ນ້ອງ. ຖະໜົນຫົນທາງເພິ່ນຄືງາມແທ້ທຸກຄົນ ລົດກໍຫຼາຍເນາະ ປະເທດໄທເນາະທຸກຄົນ. ເບິ່ງເອົາພີ່ນ້ອງ ຄວາມຈະເລີນ ປາດໂທ້ ບ່າວໄຊເຫັນແລ້ວປຶ້ມໃຈປະເທດເພິ່ນເນາະພີ່ນ້ອງ. ນີ້ຄືສະຖານີລົດໄຟຟ້າພີ່ນ້ອງ ມີສາມສີ່ເລນ ສອງຊັ້ນ ສາມຊັ້ນພີ່ນ້ອງ ເບິ່ງເອົາໃກ້ໆເນາະ. ນີ້ແຫຼະປະເທດເພິ່ນຈະເລີນແລ້ວທຸກຄົນ ເບິ່ງເອົາປະເທດເພື່ອນບ້ານເນາະ ຢ່າໄປອິດສາເພິ່ນເລີຍ. ເພິ່ນພັດທະນາ ເຮົາຊິຄວນເອົາເປັນແບບຢ່າງເນາະ. ປະເທດເພິ່ນນີ້ຄວນເອົາເປັນແບບຢ່າງທຸກຄົນ. ເບິ່ງເອົາ ເບິ່ງເອົາ ຂະໜາດທີ່ໃກ້ວັນຢຸດເດ້ເນາະ ເທດສະການແລ້ວທຸກຄົນ. ວັນທີ 13 ນີ້ກໍເປັນວັນເທດສະການແລ້ວທຸກຄົນ. ຄົນຕ່າງຊາດເພິ່ນກໍຕຽມປືນຕຽມຫຍັງ ຕຽມຫຍັງຮຽບຮ້ອຍໝົດແລ້ວທຸກຄົນ. ແຖວຖະໜົນສີລົມບໍ່ ຖະໜົນເຂົ້າສານບໍ່ພີ່ນ້ອງ? ແຕ່ບ່າວໄຊຍັງຕິດໃຈຢູ່ແຖວສະຫຍາມຢູ່ພີ່ນ້ອງນີ້. ໝ່ອງນີ້ ໂອ້ໂຫ ສຸດຍອດເລີຍພີ່ນ້ອງນີ້ເນາະ. ສະຖານີມຶງນີ້ພີ່ນ້ອງ ສອງຊັ້ນ ສາມຊັ້ນແມ່ພີ່ນ້ອງ. ໂອ້ ເພິ່ນຄືສ້າງໄດ້ຂະໜາດນີ້ເນາະ. ເບິ່ງແດ່ປູນເນາະ ປາດໂທ້ ມີແຕ່ຊິ້ນໃຫຍ່ໆທຸກຄົນ. ບໍ່ວ່າມອງໄປທາງໃດກະຄວາມຈະເລີນຄວາມຫຍັງຂອງປະເທດເພິ່ນເນາະ. ບ່າວໄຊ ໂອ້ໂຫ ຍອມຮັບປະເທດເພິ່ນແທ້ຈິງເນາະວ່າ ແນ່ນອນ ຍິ່ງໃຫຍ່ພີ່ນ້ອງ. ນີ້ແຫຼະທຸກຄົນເບິ່ງເອົາເນາະນີ້ ປາດໂທ້ ເບິ່ງເອົາ ມໍເຕີໄຊເພິ່ນຈອດຍັງຈະມາຫຼາຍແທ້ທຸກຄົນ. ເພິ່ນມາເບິ່ງຫຍັງນີ້ ເພິ່ນມາເບິ່ງຫຍັງນີ້ ມໍເຕີໄຊຄືຫຼາຍແທ້ຕົງນີ້ເນາະ. ປາດ ເບິ່ງເອົາຖະໜົນຫົນທາງເນາະ ພຸ້ນ ໄປທາງໃດກໍສະອາດ. ນີ້ຕົ້ນໝອກຕົ້ນໄມ້ເນາະ ແຖວໃນເມືອງເບິ່ງຕິພີ່ນ້ອງ ຕົ້ນໄມ້ໃດເພິ່ນປູກເດ້ພີ່ນ້ອງ ເພິ່ນອະນຸລັກເນາະ. ເບິ່ງແດ່ຕຶກສູງໆແຖວນີ້ ປາດ ຕຶກຕົ້ນຄືງາມແທ້ທຸກຄົນ. ອ້າວ ພີ່ນ້ອງ ບ່າວໄຊມາເຖິງຊ່ວງສຸດທ້າຍເນາະ ບ່າວໄຊຊິຝາກຄຳອວຍພອນວ່າເທດສະການສົງການເນາະພີ່ນ້ອງ ຄືວ່າເປັນວັນທີ 13 ເລີ່ມຕົ້ນເນາະ ຢູ່ປະເທດໄທ ຫຼືວ່າເມືອງຫຼວງຂອງກຸງເທບເນາະ. ບ່າວໄຊກໍຝາກຄວາມຫ່ວງໃຍ ຫຼືວ່າຄວາມປອດໄພທຸກຄົນເນາະ ບໍ່ວ່າຕ່າງຊາດ ຫຼື ຝັ່ງໄທ ຫຼືວ່າປະເທດເພື່ອນບ້ານເຮົາເນາະ ຫຼິ້ນໃຫ້ລະມັດລະວັງ ນຶກເຖິງຄວາມປອດໄພເປັນຫຼັກເນາະທຸກຄົນເນາະ. ບ່າວໄຊຈົບຄລິບໄວ້ພຽງສ່ຳນີ້ແຫຼະທຸກຄົນ ກາບຄຳວ່າສະບາຍດີທຸກຄົນ.